ສະບາຍດີຕອນເຊົ້າທ່ານຜູ້ຊົມ. ນີ້ກໍຄືບັນຍາກາດຢູ່ທີ່ເມືອງນາກາຍ. ສຳລັບວິດີໂອນີ້ ອຸ່ນໃຈຈະພາເບິ່ງບັນຍາກາດການເດີນທາງອອກຈາກນີ້ໄປຫາເປົ້າໝາຍກໍຄືທ່າແຂກພີ່ນ້ອງ ສາມແຍກເນາະ. ມື້ວານນີ້ເຮົາມາແຕ່ຫຼັກ 20 ອອກນີ້ໄປທ່າແຂກກໍປະມານ 77 ກິໂລແມັດ ລ້ຽວໄປທາງຂວາ ລ້ຽວຊ້າຍກໍເປັນບ້ານຂອນແກ່ນ. ເຮົາຈະລ້ຽວຂວາໄປທີ່ທ່າແຂກພີ່ນ້ອງ. ແຕ່ວ່າລະຫວ່າງທາງແນ່ນອນເນາະ ກໍມີສະຖານທີ່ທ່ອງທ່ຽວຕ່າງໆເນາະ ກໍໄປເບິ່ງວ່າເຮົາຊິຈອດແວ່ຊົມສະຖານທີ່ທ່ອງທ່ຽວບ່ອນໃດແດ່ ກໍຍັງບໍ່ແນ່ໃຈເນາະ ກໍໄປເບິ່ງພີ່ນ້ອງ. ແຕ່ວ່າເປົ້າໝາຍເຮົາກໍຄື ສຳລັບວິດີໂອນີ້ຈະພາເບິ່ງບັນຍາກາດອອກຈາກນີ້ໄປຫາທ່າແຂກເນາະ ລອງໄປເບິ່ງບັນຍາກາດລະຫວ່າງທາງ ແລ້ວກໍສະພາບຖະໜົນຫົນທາງນຳກັນວ່າຊິເປັນແນວໃດພີ່ນ້ອງ. ຕອນເຊົ້າມື້ນີ້ຕື່ນເຊົ້າມາກໍແດດອອກມາແຕ່ເຊົ້າ ແຕ່ວ່າຕອນນີ້ຮູ້ສຶກວ່າຟ້າມືດຟ້າມົວໜ້ອຍໜຶ່ງ ບໍ່ແນ່ໃຈວ່າຝົນຊິຕົກບໍ່ເນາະ. ທາງໜ້າພຸ້ນມືດແຮງພີ່ນ້ອງ. ເມືອງນາກາຍກໍເປັນເມືອງນ້ອຍໆເນາະພີ່ນ້ອງ. ມື້ວານນີ້ເຮົານອນຢູ່ນີ້ກໍຖືວ່າສະດວກສະບາຍ ເມືອງນ້ອຍແຕ່ວ່າກໍມີສະຖານທີ່ບ່ອນກິນເຂົ້າກິນນ້ຳສະດວກສະບາຍເນາະ. ກໍຖືວ່າເປັນຄັ້ງແລກຂອງອຸ່ນໃຈເນາະ ທີ່ມາເຂດນີ້ພີ່ນ້ອງ. ຂໍໃຫ້ທ່ານເດີນທາງດ້ວຍຄວາມສະຫວັດດີພາບ. Have a good trip. ກໍຖືວ່າອອກຈາກເມືອງລະພີ່ນ້ອງ. ມື້ວານນີ້ເຮົາມາແຕ່ຫຼັກ 20 ກໍຖືວ່າສະພາບຖະໜົນຫົນທາງກໍດີດີພີ່ນ້ອງ ລຽບເກັບເລີຍ ລົດກໍບໍ່ຫຼາຍເນາະ. ກໍຄິດວ່າມື້ນີ້ກໍຊິເຊັ່ນດຽວກັນ. ໂອເຄພີ່ນ້ອງ ບັດນີ້ໄປເບິ່ງບັນຍາກາດສອງຂ້າງທາງນຳກັນເນາະ. ອອກຈາກເມືອງນາກາຍມາໜ້ອຍດຽວກໍເຂົ້າສູ່ເມືອງຍົມມະລາດພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ເມືອງຍົມມະລາດ ກໍຖືວ່າເປັນຊາຍແດນລະຫວ່າງເມືອງຍົມມະລາດກັບເມືອງນາກາຍ ແຂວງຄຳມ່ວນ. ແຕ່ວ່າອອກຈາກນີ້ເຂົ້າໄປຫາໃນເມືອງຍົມມະລາດກໍ 10 ປາຍກິໂລເນາະ 17 18 ກິໂລພີ່ນ້ອງ. ຖະໜົນນີ້ຕັ້ງແຕ່ອອກເມືອງນາກາຍມາກໍຖືວ່າເຂົ້າປ່າເນາະ ສ່ວນໃຫຍ່ກໍເປັນປ່າ ຈະບໍ່ມີບ້ານຄົນເທື່ອ ແລ້ວກໍເສັ້ນທາງນີ້ຄົດໂຄ້ງລົງພູພີ່ນ້ອງ ລົງມາເລື້ອຍໆ ແຕ່ວ່າບໍ່ແນ່ໃຈວ່າລົງໄປໄກສ່ຳໃດ ແຕ່ຕອນນີ້ກໍລົງເລື້ອຍໆ ແລ້ວກໍຄົດໂຄ້ງແບບນີ້ເທົ່າທີ່ເຫັນເລີຍພີ່ນ້ອງ. ແຕ່ວ່າພື້ນຜິວຖະໜົນນີ້ດີ ຍັງດີຫຼາຍ. ພໍດີມາຮອດສົ້ນຂົວນີ້ ເຫັນມີປ້າຍບອກວ່ານ້ຳຕົກຕາດ ນ້ຳຕົກຕາດສອງຊູ້. ໂອ້ ລອງເຂົ້າໄປເບິ່ງພີ່ນ້ອງວ່າຕາດນີ້ແມ່ນຕາດແບບໃດ ຊື່ນ້ຳຕົກຕາດສອງຊູ້ເນາະ. ຟັງຊື່ໜ້າສົນໃຈເນາະ ຢູ່ສົ້ນຂົວໜ້າຈະແມ່ນນ້ຳເທີນ ຈຸດນີ້ແມ່ນລະເນາະ ນ້ຳເທີນ ລ້ຽວທາງຊ້າຍມືເລີຍ. ລອງເຂົ້າໄປເບິ່ງປະມານ 3 ກິໂລແມັດອອກຈາກປາກທາງໄປ. ເຂົ້າມາກໍເປັນທາງດິນແດງເດີພີ່ນ້ອງເດີ ທາງດິນແດງ ແຕ່ກໍບໍ່ໄດ້ໄກເນາະ 3 ກິໂລແມັດ. ກໍລອງເຂົ້າໄປເບິ່ງວ່າຊ່ວງນີ້ນ້ຳຕົກເປັນຈັ່ງໃດ. ຫຼັງຈາກເຂົ້າມາແຕ່ປາກທາງ ກໍຕອນນີ້ກໍໜ້າຈະໃກ້ຮອດແລ້ວ 3 ກິໂລແມັດ ຄິດວ່າຢູ່ທາງໜ້ານີ້ລະ. ນ້ຳຕົກຕາດ ຢູ່ໃສນໍ ນ້ຳຕົກຕາດ? ທາງນີ້ກໍເປັນທາງດິນແດງ ກໍມີບາງຈຸດເພິ່ນເອົາຫີນຄົບນີ້ຫວ່ານມາເນາະ. ຫີນຄົບປູ ເປັນຫີນກາບຫີນຄົບ ກໍຖືວ່າຖ້າຝົນຕົກກໍຍັງມາໄດ້ຢູ່ພີ່ນ້ອງ. ໂອ້ ໜ້າຈະແມ່ນຈຸດນີ້ພີ່ນ້ອງ. ເອົາລົດລົງໄດ້ເນາະ ແຕ່ວ່າເບິ່ງຊົງນີ້ນ້ຳຄືບໍ່ຫຼາຍປານໃດ ນ້ຳແຫ້ງບໍ? ເຂົ້າມາເພິ່ນເກັບຄ່າລົດເນາະ ຄ່າເຂົ້າ ຄ່າຜ່ານສະເພາະລົດ 30,000 ກີບພີ່ນ້ອງ ເຂົ້າມາສະຖານທີ່ແຫ່ງນີ້. ໂອ້ ເບິ່ງດູ ບໍ່ເຫັນຕາດ ນ້ຳຕົກຢູ່ໃສ ນ້ຳຕົກ? ປາໂທ້ ພີ່ນ້ອງ ເຂົ້າມາແລ້ວເປັນຫີນເນາະ ເປັນປ່າຫີນແບບນີ້ ຫີນຫຼາຍໆ. ໜ້າຈະໄດ້ຍ່າງຂຶ້ນໄປເທິງພໍສົມຄວນ. ຄັນຊ່ວງນ້ຳຫຼາຍນີ້ອາດຈະງາມ. ລອງຍ່າງຂຶ້ນໄປຕື່ມໜ້ອຍໜຶ່ງ. ຮອດແລ້ວຈຸດນ້ຳຕົກຕາດ ເຫັນຢູ່ທາງໜ້າພຸ້ນລະພີ່ນ້ອງ ເຫັນຢູ່ທາງໜ້າພຸ້ນລະ. ແຕ່ວ່າຫີນນີ້ຫຼາຍໆ ບໍ່ແນ່ໃຈວ່າຊ່ວງລະດູຝົນນີ້ນ້ຳຈະຖ້ວມມາຮອດພີ້ບໍ່ ຫຼືວ່າເປັນບາງປີອາດຈະຂຶ້ນມາໄດ້. ວ້າວ ໂອ້ ຂຶ້ນໄປເທິງພຸ້ນພີ່ນ້ອງ ແຕ່ວ່າບໍ່ເຫັນໄກປານໃດ. ບໍ່ແນ່ໃຈວ່າເພິ່ນໃຫ້ຂຶ້ນໄປຮອດເທິງພຸ້ນບໍ່. ນ້ຳບໍ່ຫຼາຍເນາະ. ຈຸດທີ່ວ່າງາມໜ້ອຍໜຶ່ງກໍຢູ່ເທິງພຸ້ນ ເຫັນນ້ຳຕົກຢູ່ເທິງພຸ້ນພີ່ນ້ອງ ໄກໆພຸ້ນ ກໍຊິປະມານນີ້ເນາະ. ວ່າໂງ່ນຫີນພີ່ນ້ອງເອີຍ ຫີນໃຫຍ່ໆ ແຕ່ວ່າບັນຍາກາດເຂດນີ້ງາມເນາະ ປ່າໄມ້ຂຽວຊະອຸ່ມ ຖືວ່າບັນຍາກາດດີດີ. ຊິປະມານນີ້ພີ່ນ້ອງ ນ້ຳຕົກຕາດສອງຊູ້ ຢູ່ລະຫວ່າງທາງ ກໍຢູ່ໃນຂອບເຂດເມືອງຍົມມະລາດເນາະ. ໂອເຄພີ່ນ້ອງ ເຮົາຊິເດີນທາງກັບໄປຫາທາງໃຫຍ່ເນາະ ແລ້ວກໍເດີນທາງຕໍ່. ກໍຖືວ່າຕອນນີ້ເຮົາອອກມາທາງໃຫຍ່ແລ້ວພີ່ນ້ອງ ໃຊ້ເວລາບໍ່ຮອດ 10 ນາທີເນາະ ເຂົ້າໄປຮອດນ້ຳຕົກຕາດ ແຕ່ວ່າຕອນນີ້ເຮົາອອກມາແລ້ວ. ຊ່ວງນີ້ນ້ຳບໍ່ຫຼາຍປານໃດ ກໍເລີຍວ່າບໍ່ຢາກງາມປານໃດ. ຖ້າຫາກນ້ຳຫຼາຍນີ້ອະລັງການແນ່ນອນພີ່ນ້ອງ ເພາະວ່າມີຫີນໃຫຍ່ຫຼາຍແບບນັ້ນນີ້ ເວລານ້ຳຕົກລົງມານີ້ກໍອາດຈະກະທົບໃສ່ຫີນ ໜ້າຈະອະລັງການຢູ່. ໂອເຄ ບັດນີ້ເຮົາເດີນທາງຕໍ່ພີ່ນ້ອງເອີຍ ໄປຕໍ່ເບິ່ງບັນຍາກາດສອງຂ້າງທາງນຳກັນຕໍ່. ຂົວຫ້ວຍອີຕັກ ອັນນີ້ເປັນຫ້ວຍອີຕັກ ເຂດເຂື່ອນເນາະ. ບັນຍາກາດກໍຖືວ່າດີຫຼາຍ ຖະໜົນຫົນທາງກໍຍັງດີພີ່ນ້ອງ ຍັງບໍ່ມີຂຸມບໍ່ມີບໍ່ ແລ້ວກໍງຽບສະຫງົບອີກ ລົດບໍ່ຫຼາຍ ທ້ອງຟ້າອາກາດດີເລີຍ ຖືວ່າເໝາະສົມແກ່ການເດີນທາງທີ່ສຸດເລີຍຕອນນີ້. ໂອ້ ທົ່ງນາກວ້າງຂວາງດີ. ວ້າວ ງາມຫຼາຍທົ່ງນາ. ນາເຂດນີ້ມີນ້ຳຫຼາຍແລ້ວ ກໍຖືວ່າຫຼາຍເຈົ້າກໍໄຖເປັນທີ່ຮຽບຮ້ອຍ ເອົານ້ຳເຂົ້ານາຢ່າງດີພີ່ນ້ອງ. ສຸດຍອດບັນຍາກາດ ກວ້າງຂວາງເລີຍ ສອງຂ້າງທາງເລີຍເນາະ ເປັນທົ່ງນາ. ຖ້າເປັນຊ່ວງເດືອນໜ້າໄປ ໂອ້ຍ ບັນຍາກາດແຮ່ງຊິດີພີ່ນ້ອງ ເພາະວ່າເປັນຊ່ວງປະຊາຊົນກຳລັງດຳນາ. ຊ່ວງນັ້ນນີ້ອາດຈະໄດ້ບັນຍາກາດດີກວ່ານີ້ອີກຕື່ມໄດ໋ນີ້. ກໍແປວ່າເຮົາມາໄວເກີນໄປເນາະ. ບໍ່ເປັນຫຍັງ ລອບໜ້າມາຊ່ວງເດືອນ ປະມານເດືອນ 7 ສາກົນ. ໂອ້ ວິວຈຸດນີ້ກໍງາມເດີນີ້ ຂົວຂ້າມນ້ຳມາຟາກນີ້ ກະເຂດເມືອງຍົມມະລາດນີ້ແຫຼະ. ໄດ້ວິວງາມເລີຍ. ເຂດນີ້ກໍຖືວ່າເປັນຂອບເຂດໃນເມືອງຍົມມະລາດເນາະພີ່ນ້ອງ, ຍັງເປັນເຂດແຂວງຄຳມ່ວນ. ສຳລັບເສັ້ນທາງ ຕອນນີ້ເຮົາກໍຍັງຢູ່ເສັ້ນທາງເລກ 1E ຈະໄປສິ້ນສຸດຢູ່ທາງໜ້າພີ່ນ້ອງ. ສຳລັບທາງເສັ້ນນີ້ ໄປເຊື່ອມຕໍ່ກັບເສັ້ນທາງເລກ 12 ເນາະ ຢູ່ທາງໜ້າພຸ້ນ. ເມືອງຍົມມະລາດນີ້ກໍຖືວ່າເປັນເມືອງນ້ອຍໆອີກເມືອງໜຶ່ງເນາະ ຢູ່ແຂວງຄຳມ່ວນ ທີ່ວ່າມີພູຜາປ່າໄມ້ທີ່ອຸດົມສົມບູນພີ່ນ້ອງ. ຖ້າເບິ່ງແຕ່ ລ້ຽວໄປທາງໃດກໍເປັນແຕ່ພູແຕ່ຜາພີ່ນ້ອງ, ພູຜາຫຼາຍໆ. ພູຜາກໍຈະຕ່າງຈາກພູຜາທາງພາກເໜືອເນາະ, ອັນນີ້ຈະມີທົ່ງພຽງກວ້າງ ແລ້ວກໍມີພູມີຜາ. ຕອນນີ້ຖືວ່າເຮົາມາເຊື່ອມໃສ່ທາງເລກທີ 12 ແລ້ວພີ່ນ້ອງ. ຄັນຖ້າລ້ຽວຊ້າຍໄປກໍຄືໄປຫາຊາຍແດນຫວຽດນາມພຸ້ນແຫຼະ, ເພາະວ່າທາງເສັ້ນນີ້ໄປເຊື່ອມຫາຊາຍແດນຫວຽດນາມ. ແລ້ວກໍເຊື່ອມໄປໃສ່ເສັ້ນທາງເລກທີ 13 ເນາະ ຢູ່ທີ່ເຂດທ່າແຂກພີ່ນ້ອງ. ຕອນນີ້ເຮົາເຂົ້າມາເສັ້ນທາງເລກທີ 12 ເພື່ອຈະໄປເຊື່ອມໃສ່ເສັ້ນທາງເລກທີ 13 ນ້ຳເທີນ 2. ເສັ້ນທາງເລກທີ 12 ນີ້ກໍຖືວ່າເປັນເສັ້ນທາງຫຼວງແຫ່ງຊາດອີກເສັ້ນໜຶ່ງພີ່ນ້ອງ ທີ່ວ່າເຊື່ອມອອກຈາກເສັ້ນທາງເລກທີ 13 ໄປຫາຊາຍແດນຫວຽດນາມເນາະ. ສະນັ້ນສັງເກດເຫັນວ່າສອງຂ້າງທາງຕອນນີ້ກຳລັງຂະຫຍາຍທາງອອກ ພີ່ນ້ອງ, ເພິ່ນອາດຈະເຮັດທາງກວ້າງຂຶ້ນຕື່ມ. ລອງໄປເບິ່ງບັນຍາກາດທາງເສັ້ນນີ້ນຳກັນພີ່ນ້ອງ ວ່າຈະເປັນແນວໃດ. ຫາກະເວົ້າລົງຂຸມແລ້ວ ລົງຂຸມແລ້ວ. ແລ້ວກໍໄປເບິ່ງວ່າຢູ່ທາງໜ້ານີ້ ເພາະວ່າລຽບແຄມທາງນີ້ໄປ ມີຫຼາຍຈຸດຫຼາຍບ່ອນທີ່ວ່າມີຖ້ຳພີ່ນ້ອງ, ຖ້ຳທີ່ມີຊື່ສຽງຫຼາຍຖ້ຳຢູ່ເນາະ. ໂອ້ ຖ້າເພິ່ນສ້າງສຳເລັດນີ້ກໍຖືວ່າເປັນທາງກວ້າງສົມຄວນ, ເພາະວ່າຕອນນີ້ຂະຫຍາຍອອກກໍຖືວ່າກວ້າງເຕີບເດ້ນີ້. ແນ່ນອນແລ້ວເນາະພີ່ນ້ອງ, ອອກມາທາງນີ້ ບໍ່ຄືທາງທີ່ເຮົາມາເມື່ອກີ້ເນາະ, ງຽບສະຫງົບ, ທາງກໍຍັງດີໆ, ລົດບໍ່ຫຼາຍ. ແຕ່ວ່າມາທາງນີ້ມີຫຼາຍແນ່ນອນ, ເພາະວ່າເປັນເສັ້ນທາງຫຼວງແຫ່ງຊາດ, ລົດບັນທຸກ, ລົດຕ່າງໆ ຖືວ່າຫຼາຍເລີຍລະ, ແບບນີ້ເລີຍເນາະ. ຕ່າງສິນຄ້າ, ບັນທຸກແກ່ສິນຄ້າເຂົ້າໄປຫວຽດນາມ ແລ້ວກໍອອກຈາກຫວຽດນາມມາ. ວ້າວ ເບິ່ງພູຢູ່ທາງໜ້າພີ່ນ້ອງ, ພູໃຫຍ່ໆ ສູງໆ, ພູຜາຫີນປູນ ຫຼາຍເລີຍເຂດນີ້. ທາງນີ້ກຳລັງຢູ່ໃນການກໍ່ສ້າງພີ່ນ້ອງ, ຕ້ອງໄດ້ລະມັດລະວັງໃນການຂັບຂີ່ ເພາະວ່າລົດບັນທຸກນີ້ຫຼາຍແທ້ໆ ເຂດນີ້ນະ. ແລ້ວກໍເລີ່ມມີຂຸມ, ພິ່ນກຳລັງປັບປຸງຢູ່. ຫຼັງຈາກປັບປຸງແລ້ວມາຊິງາມເນາະ. ຫຼັງຈາກປັບປຸງແລ້ວນີ້ງາມແນ່ນອນເຂດນີ້ ແລ້ວກະທາງກວ້າງຂຶ້ນຕື່ມເນາະ ທຽບໃສ່ທາງເກົ່າ. ກວ້າງຂຶ້ນຕື່ມນີ້ເກືອບວ່າເພີ່ມຕື່ມເລນໜຶ່ງພຸ້ນລະ. ປາດໂທ້ ພີ່ນ້ອງ ລົດຫຼາຍແທ້ໆ ລົດບັນທຸກເນາະ. ກະຖືວ່າທາງນີ້ໂດຍສ່ວນໃຫຍ່ນີ້ກະຖືວ່າເປເນາະ ແຕ່ວ່າເພິ່ນກະກຳລັງກໍ່ສ້າງຢູ່ ອາດຈະແລ້ວພາຍໃນບໍ່ຊ້ານີ້ແຫຼະພີ່ນ້ອງ. ບັນຍາກາດງາມຫຼາຍ ບັນຍາກາດດີ ສອງຂ້າງທາງກະເປັນພູ ເປັນສາຍພູທີ່ວ່າສູງຊັນ. ອັນນີ້ແມ່ນລົດຫວຽດເບິດນີ້ ລົດຫວຽດນາມແກ່ເຄື່ອງ. ໂຍ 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 ຂຸມໃຫຍ່ແທ້. ວິວທິວທັດທຳມະຊາດງາມໆ ທົ່ງໄຮ່ທົ່ງນາກະເລີ່ມຂຽວລະ. ແຕ່ຂີ້ຝຸ່ນເນາະ ຂີ້ຝຸ່ນຍັງເຕັມ ເພາະວ່າທາງຍັງຢູ່ໃນການກໍ່ສ້າງ. ວ້າວ ໂອ້ ບໍ່ເຫັນທາງເລີຍ. ລົດທາງໜ້າ ລົດໃຫຍ່ແລ່ນ ບໍ່ເຫັນທາງເລີຍ. ບໍ່ຮູ້ຈັກຊິແຊງເລີຍນະເນາະ ເພາະວ່າລົດຫຼາຍ ແຊງຄັນໜຶ່ງກະຍັງຄັນສອງຄັນສາມໄປເລື້ອຍໆ ກະຖືວ່າ ໝາຍຄວາມວ່າຕະຫຼອດທາງນີ້ມີລົດໃຫຍ່ແບບນີ້ເຕັມ ແລ້ວກະບາງຄັນກະແລ່ນບັກໄວໆເນາະ ຂີ້ຝຸ່ນ. ສ່ວນວ່າທາງນີ້ກະສືບຕໍ່ຟ້ອນລຳວົງໄປເລື້ອຍໆ ພີ່ນ້ອງ ບັສລົບໄປເລື້ອຍໆ ເປັນຂຸມເປັນບໍ່ ເກືອບວ່າຕະຫຼອດທາງເລີຍລະ. ແຕ່ວ່າສອງຂ້າງທາງງາມຄືເກົ່າພີ່ນ້ອງ ທຳມະຊາດງາມຄືເກົ່າ ພູຜາປ່າໄມ້ງາມ. ກະຍັງປະມານ 15-16 ກິໂລແມັດ ກ່ອນຈະໄປຮອດທ່າແຂກ ກະມີແຫຼ່ງທ່ອງທ່ຽວຖ້ຳນາງແອ່ນເນາະ ເຂົ້າຊ້າຍມືນີ້. ແຕ່ວ່າຖ້ຳນາງແອ່ນນີ້ ອຸ່ນໃຈເຄີຍແວ່ຫຼາຍເທື່ອແລ້ວເນາະ ລອບນີ້ຈະບໍ່ແວ່. ຢູ່ລະຫວ່າງທາງກະມີປ້າຍບອກວ່າ ທ່າຝຣັ່ງວັງສີຄຳ. ໂອ້ ໜ້າສົນໃຈເນາະ ກະລອງໄປເບິ່ງພີ່ນ້ອງ ໜ້າຈະແມ່ນຮ່ອມເຂົ້ານີ້ບໍ? ລອງໄປເບິ່ງ ມີສະຖານທີ່ລອຍນ້ຳງາມໆ ບໍເນາະ ເພິ່ນວ່າທ່າຝຣັ່ງວັງສີຄາມ. ແລ້ວກະເຫັນຮູບວິວງາມຢູ່ເນາະ 2 ຈຸດປາຍກິໂລແມັດ ຫາ 3 ກິໂລແມັດນີ້ແຫຼະ ອອກຈາກນີ້ໄປ ກະລອງເຂົ້າໄປເບິ່ງ. ເປັນທາງດິນແດງພີ່ນ້ອງ ເຂົ້າມາທາງດິນແດງ. ໂອ້ ເຂົ້າມາໃນພີ້ກະວິວດີເດີພີ່ນ້ອງ ເຫັນພູງາມໆ. ແຕ່ວ່າທາງອາດຈະບໍ່ງາມປານໃດເນາະ ແຕ່ພູນີ້ງາມ ທຳມະຊາດງາມ. ໂອ້ ໂຍ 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 ຕົກຂຸມຕະພຶດຕະພື. ເປັນທາງດິນແດງ ກະຂຸມຫຼາຍອີກ. ງາມຫຼາຍ ງາມຫຼາຍ. ຄັນທາງມັນລຽບກໍຫາກໂອເຄພີ່ນ້ອງ, ເຖິງວ່າຈະດິນແດງ ຄັນຖ້າບໍ່ມີຂຸມເກີນໄປກໍຖືວ່າໄດ້ຢູ່. ໜ້າຈະເຂົ້າໄປຕື່ມບໍ່ ຫຼືວ່າຢູ່ຈຸດນີ້? ຢູ່ຈຸດນີ້ແລ້ວເນາະ, ເຫັນລົດຫຼາຍຢູ່. ນີ້ເລີຍ ລອງເຂົ້າໄປເບິ່ງດູວ່າມີຫຍັງເດ້ຢູ່ທາງໃນ. ນີ້ເລີຍພີ່ນ້ອງ ທ່າຝຣັ່ງວັງສີຄາມ. ລອງລົງໄປເບິ່ງດູ ເປັນຈັ່ງໃດ. ໂອ້ ເປັນແມ່ນ້ຳທີ່ມີສີຟ້າເນາະ. ນ້ຳໃສດີ ກໍຈະມີຮ້ານອາຫານ ມີຣີສອດຢູ່ນີ້ພີ່ນ້ອງ, ເປັນເຮືອນແພເນາະ ເປັນເຮືອນແພຢູ່ທາງໜ້າພຸ້ນ. ແລ້ວກໍມີປາຫຼາຍອີກເດີນີ້. ງາມຢູ່ ງາມໆ ບັນຍາກາດດີຢູ່. ແລ້ວກໍຈະມີເປັນຕູບທີ່ວ່າສາມາດນັ່ງຫຼິ້ນ ກິນເຂົ້າດື່ມຕ່າງໆເນາະ. ກໍຖືວ່າສຸດຍອດບັນຍາກາດ ກໍມີປາຫຼາຍຢູ່ ມີປາພີ່ນ້ອງ. ວິວທິວທັດທຳມະຊາດເຂດນີ້ຖືວ່າງາມ. ເຮືອນແພຈະເປັນຣີສອດນະ ສາມາດມາພັກແບບຊິວໆໄດ້ ແລ້ວກໍມີຮ້ານນັ່ງຢູ່ລຸ່ມນີ້ ແລ້ວກໍມີຮ້ານທີ່ວ່າສາມາດນັ່ງຢູ່ຟາກນີ້ອີກຕື່ມ. ທາງນີ້ກໍເປັນຮ້ານອາຫານເຊັ່ນກັນ. ງາມຫຼາຍ ຖືວ່າວິວໄດ້ຢູ່ເນາະ ທຳມະຊາດງາມຫຼາຍ. ໂອເຄ ບາດນີ້ເຮົາກັບເດີນທາງຕໍ່ພີ່ນ້ອງ ເຮົາໄປເດີນທາງຕໍ່ເນາະ ພໍມາເບິ່ງໃຫ້ເຫັນວ່າເປັນຈັ່ງໃດເນາະ. ໄປບາດນີ້ພີ່ນ້ອງ. ຫຼັງຈາກໄປແວະເບິ່ງທ່າຝຣັ່ງວັງສີຄາມ ກໍຖືວ່າເປັນສະຖານທີ່ງາມພໍສົມຄວນ. ອອກຈາກທາງໃຫຍ່ນີ້ໄປກໍມີແຕ່ 2-3 ກິໂລແມັດພີ່ນ້ອງ, ໃຊ້ເວລາບໍ່ຮອດ 10 ນາທີກໍຮອດລະ. ຕອນນີ້ເຮົາກໍເດີນທາງຕໍ່ເນາະ ກໍຫົວສັນຫົວຄອນຕໍ່. ເບິ່ງທາງນີ້ກໍຍັງເປື້ອນຄືເກົ່າ ເປັນຂຸມ ແລ້ວກໍລົດຍັງຫຼາຍຄືເກົ່າພີ່ນ້ອງ. ໄປຕໍ່ເລີຍ ທ່າແຂກບາດນີ້ພີ່ນ້ອງ, ເປົ້າໝາຍກໍຄືທ່າແຂກ. ຢູ່ເຂດນີ້ກໍມີຖ້ຳ ທາງໜ້ານີ້ກໍຖ້ຳຊຽນລຽບເນາະ, ແຕ່ວ່າທຳອິດກໍວ່າຊິແວ່ ແຕ່ຕອນນີ້ກະໃກ້ໂມງເພິ່ນຈະປິດແລ້ວ, ເຮົາອາດຈະໃຊ້ເວລາບໍ່ໄດ້ເຕັມທີ່. ສະນັ້ນລອບນີ້ອຸ່ນໃຈຈະຜ່ານກ່ອນເນາະ, ເຮົາໄປເບິ່ງບັນຍາກາດອອກຈາກນີ້ໄປຫາທ່າແຂກນຳກັນ ເພາະວ່າອຸ່ນໃຈຍັງຊິກັບມາ ຫຼັງຈາກໄປຮອດທາງໃຕ້ພຸ້ນເນາະ ແລ້ວຍັງຊິກັບມາອີກພີ່ນ້ອງ ມານອນທ່າແຂກ ແລ້ວຊິພາມາເລາະເບິ່ງ. ນີ້ເລີຍ ເຂົ້າທາງຊ້າຍນີ້ເລີຍເນາະ ຖ້ຳຊຽງລຽບ ຢູ່ທາງຊ້າຍມື ເຂົ້າໄປໜ້ອຍດຽວ ເຄິ່ງກິໂລແມັດເນາະ 500 ແມັດຊື່ໆ. ແລ້ວກໍມີຖ້ຳປາເສື່ອມເນາະ ທີ່ກຳລັງເປັນກະແສກັນຢູ່ ທີ່ອຸ່ນໃຈຈະພາໄປເບິ່ງ ກໍໄປລໍລຸ້ນຖ້າເບິ່ງນຳກັນພີ່ນ້ອງ. ຖ້ຳງາມໆ. ຍິນດີຕ້ອນຮັບເຂົ້າສູ່ແຫຼ່ງທ່ອງທ່ຽວຄຳມ່ວນ ຖ້ຳໜອງປາຝາ ເຂົ້າໄປທາງຂວາມືເນາະ. ໂອ້ ວິວງາມໆ ເຂົ້າໄປທາງຫັ້ນພີ່ນ້ອງ. ກະສ່ວນໃຫຍ່ຖ້ຳກໍຈະຢູ່ເຂດນີ້ແຫຼະພີ່ນ້ອງ, ອອກຈາກທາງໃຫຍ່ໄປກໍບໍ່ຫຼາຍ. ແຕ່ວ່າຕອນນີ້ຄືຝົນມາແລ້ວ ຕອນນີ້ເນາະ ຖາມຫາຕະຫຼອດທາງ ຖາມຫາຫຼາຍມື້ແລ້ວ ແຕ່ວ່າຕອນນີ້ມາແລ້ວ ຍ້ອຍໆ ພີ່ນ້ອງ. ແຕ່ເຮົາທ່ວງແບບນີ້ໜ້າຈະບໍ່ຕົກຫຼາຍບໍ? ໂອ້ໂຍໂຍໂຍ ຕົກຂຸມຊ້ຳພີ່ນ້ອງເອີຍ. ບໍ່ ບໍ່ຮູ້ຈັກຊິຫຼີກຄຸ້ມໃດກໍໄດ້. ທ່າແຂກຍັງ 4 ກິໂລແມັດ ອອກຈາກນີ້ລ້ຽວຂວາໄປບໍລິຄຳໄຊ 191 ກິໂລແມັດ, ສະຫວັນນະເຂດ 129 ກິໂລແມັດ, ລ້ຽວໄປທາງຊ້າຍເນາະ. ກະຖືວ່າການເດີນທາງມື້ນີ້ ທຳອິດກໍໂອເຄຢູ່ເນາະ. ທາງເລກທີ 1E ທີ່ເຮົາອອກຈາກເມືອງນາກາຍມາເນາະ ກໍຖືວ່າໂອເຄ ທາງສະດວກສະບາຍ ງຽບສະຫງົບ, ແຕ່ວ່າມາຮອດແຖວເມືອງຍົມມະລາດເນາະ ກໍຖືວ່າຢາກເປື້ອນໜ້ອຍໜຶ່ງທາງ. ບໍ່ແມ່ນເປື້ອນໜ້ອຍໜຶ່ງເນາະ ເປື້ອນຫຼາຍພໍສົມຄວນພີ່ນ້ອງ. ແລ້ວກໍລົດຫຼາຍເປັນຂຸມ ກໍຕາມທີ່ເຮົາເຫັນກັນຫັ້ນແຫຼະເນາະ. ຕອນນີ້ກໍຖືວ່າເຮົາເຂົ້າມາເຂດເມືອງທ່າແຂກພີ່ນ້ອງ, ເຂົ້າມາເຂດເມືອງທ່າແຂກ. ດຽວຈະຂີ່ຜ່ານທ່າແຂກໃຫ້ເບິ່ງເນາະພີ່ນ້ອງ ໜ້ອຍໜຶ່ງ. ທ່າແຂກ ໂອ້ ເສັ້ນທາງເຂດນີ້ເປັນຄອນກຣີດໝົດແລ້ວເດ້. ຄັ້ງລ່າສຸດທີ່ອຸ່ນໃຈເຄີຍມາທ່າແຂກກໍຄືປະມານ 6-7 ປີກ່ອນເນາະ, ກໍຖືວ່າປ່ຽນແປງຫຼາຍຫັ້ນລະ. ໂອ້ ບັນຍາກາດດີ. ຊ່ວງນີ້ກໍແມ່ນຊ່ວງເລີກວຽກເລີກງານເດ້ເນາະ. ຂະໜາດວ່າຊ່ວງເລີກວຽກເລີກງານ ຖະໜົນຫົນທາງກໍບໍ່ຕິດຫຼາຍປານໃດ. ອັນນີ້ເປັນວົງວຽນໃຈກາງເມືອງທ່າແຂກເລີຍລະພີ່ນ້ອງ. ກະຊິປະມານນີ້ເນາະພີ່ນ້ອງເອີຍ, ສຳລັບວິດີໂອນີ້ ການເດີນທາງຈາກເມືອງນາກາຍມາຫາເມືອງທ່າແຂກເນາະ, ແລ້ວກະມີສະຖານທີ່ຕ່າງໆຢູ່ລະຫວ່າງທາງ ເຮົາບໍ່ໄດ້ແວ່ບາງບ່ອນບາງຈຸດ ກໍຄືຖ້ຳບໍ່ໄດ້ແວ່ເນາະ. ເອົາໄວ້ບັດກັບມາແລ້ວຈະໄປຣີວິວໃຫ້ເບິ່ງ. ໂອເຄພີ່ນ້ອງ ກະເຊັ່ນເກົ່າເຊັ່ນເຄີຍພີ່ນ້ອງ, ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ. ກະຫວັງວ່າຖ້າຫາກທ່ານໃດເຂົ້າມາແລ້ວ ກະຢ່າລືມເນາະ ເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປພີ່ນ້ອງ. ແຕ່ວ່າມື້ນີ້ອຸ່ນໃຈຍັງຊິເດີນທາງຕໍ່ໄປທີ່ສະຫວັນນະເຂດ ເອົາເປັນ EP ຕໍ່ໄປເລີຍ ວິດີໂອຕໍ່ໄປເລີຍເນາະ. ໂອເຄພີ່ນ້ອງ ເຈີກັນຄລິບຕໍ່ໄປ ສະບາຍດີ.